ສະບາຍດີເດີພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ ພໍ່ແມ່ພີ່ນ້ອງ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງພາ ບໍ່ມີພາເລາະແລ້ວ ຊ່ອງບ່າວນົງນີ້ແຫຼະ ພໍ່ແມ່ພີ່ນ້ອງເນາະ ຫຼົງປາກ ແລະ ອີກຊ່ອງໜຶ່ງກະຊ່ອງບ່າວນົງໃບບຸນເດີ ພໍ່ແມ່ພີ່ນ້ອງ. ຝາກພໍ່ແມ່ພີ່ນ້ອງໄປກົດໄລ ກົດແຊ ກົດຕິດຕາມໃຫ້ແດ່ ພໍ່ແມ່ພີ່ນ້ອງ. ຂອບອົກຂອບໃຈ ຂອບພະຄຸນຫຼາຍໆ. ມື້ນີ້ມາເຮືອນຜູ້ໃດເນາະ ພໍ່ແມ່ພີ່ນ້ອງ ພໍຊິເດົາຖືກບໍ່ເນາະ? ເບິ່ງບັນຍາກາດຂ້າງໆອ້ອມແອ້ມ ມີງົວມີອັນນີ້ຫຼາຍໂຕ ພໍ່ແມ່ພີ່ນ້ອງ. ພໍ່ແມ່ພີ່ນ້ອງຄືຊິເບິ່ງອອກແລ້ວເນາະວ່າເດີ່ນບານ ເນື້ອທີ່ແບບນີ້ໜ້າຈະດູອອກເບິ່ງອອກ ພໍ່ແມ່ພີ່ນ້ອງ. ໄປເບິ່ງນຳກັນເລີຍ ພໍ່ແມ່ພີ່ນ້ອງ ໄປ ບໍ່ຕ້ອງໃຫ້ລຸ້ນເນາະ ດຽວພາໄປເບິ່ງນຳກັນວ່າເພິ່ນກຳລັງເຮັດຫຍັງ ພໍ່ແມ່ພີ່ນ້ອງ. ກ່ອນອື່ນກະຝາກພໍ່ແມ່ພີ່ນ້ອງກົດຕິດຕາມ ກົດໄລ ກົດແຊ ພໍ່ແມ່ພີ່ນ້ອງ ແລະ ຄອມເມັນໃຫ້ກຳລັງໃຈແດ່ເດີ ພໍ່ແມ່ພີ່ນ້ອງ. ແລ້ວກະບ່າວນົງຂໍອະນຸຍາດພໍ່ແມ່ພີ່ນ້ອງລົບກວນອີ່ຫຼີ ຝາກໄປຕິດຕາມຊ່ອງບ່າວນົງໃບບຸນເດີ ພໍ່ແມ່ພີ່ນ້ອງ. ອັນນັ້ນກະເປັນຊ່ອງສຳລອງ ພໍ່ແມ່ພີ່ນ້ອງ ເພື່ອອະນາຄົດບໍ່ແນ່ ຢ້ານຊ່ອງນີ້ມັນຜິດກົດ ກະພໍໄດ້ມີຊ່ອງສຳລອງ ພໍ່ແມ່ພີ່ນ້ອງ. ຂອບພະຄຸນຫຼາຍໆ ເບິດສູ່ຄູ່ສູ່ຄົນ. ເບິ່ງຕອນແລງ ຫົວຄ່ຳແລງ ພໍ່ແມ່ພີ່ນ້ອງ ໂອ້ໂຕ ບັນຍາກາດກະເປັນແບບນີ້ແຫຼະ ພໍ່ແມ່ພີ່ນ້ອງ. ຕອນແລງໆ ງົວເພິ່ນຫຼາຍໂຕ ນີ້ກະຄືງົວຂອງເອື້ອຍເພິ່ນນີ້ແຫຼະ ພໍ່ແມ່ພີ່ນ້ອງ. ປາດໂຕ ບັນຍາກາດຄິດຮອດສະໄໝແຕ່ກີ້ເນາະ ມີງົວເປັນຂອງເຈົ້າຂອງສ່ຳນີ້ກະຖືວ່າ ນີ້ ພໍ່ແມ່ພີ່ນ້ອງ ປາດໂຕ ບ່າວສວນເພິ່ນໄດ້ຕັ້ງເສົາຂຶ້ນລຽບຮ້ອຍແລ້ວເດີ ພໍ່ແມ່ພີ່ນ້ອງ. ໄດ້ຕັ້ງເສົາຂຶ້ນແລ້ວໃດ໋ ສວນນີ້ບໍ່ທຳມະດາ. ປາດໂທ້ ໂທ້ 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 ເນາະ ເພິ່ນວ່າບໍ່ໄດ້ເທພື້ນຂ້າງໜ້າ ແຕ່ວ່າເພິ່ນມາເທ ມາຕໍ່ເສົາໃຫ້ເພິ່ນ ເພິ່ນຕໍ່ເສົາໃຫ້ ເພິ່ນຕໍ່ເສົາເອົາ. ປູນກະເຫຼືອສອບໜຶ່ງເດ້ ພໍ່ແມ່ພີ່ນ້ອງ ປູນເຫຼືອ. ມາແລ້ວ ບ່າວນົງມາແລ້ວ ແນ່ ເຈົ້າຂອງບ້ານມາແລ້ວ ບໍ່ໄດ້ພໍ້ກັນດົນ. ສະບາຍດີບ່າວນົງ ສະບາຍດີເດີ ສະບາຍດີຕອນແລງໆ ຫົວຄ່ຳຫົວແລງ ຍາມມື້ແລງເຮັດຫຍັງຢູ່ເນາະ? ເຮັດ ມາກໍອອກມາແຕ່ສວນ. ໂອ້ ອອກມາແຕ່ຮົ້ວ. ພາໄປເບິ່ງສວນບໍ່? ໄປບໍ່ມື້ນີ້ ຫຼືຈັ່ງໃດ ຫຼືຊິມີຫຍັງໂປຣເຈັກແນະນຳ? ຄືວ່າຝາກບອກຜູ້ຫຼັກຜູ້ໃຫຍ່ບ່າວແຊນໄດ້ເສົາແລ້ວ. ໂອ້ ສາມຕົ້ນ ໄດ້ເສົາແລ້ວເນາະ. ໂດຍ ທີ່ວ່າປູນຕົວນັ້ນຫັ້ນບໍ່? ປູນກໍຍັງຢູ່ສອບໜຶ່ງ. ອໍ ເທກໍໝົດຫີນ ແລ້ວກໍຢູ່ອີກ ເບິດຫີນ. ຍັງສອບໜຶ່ງຊິໄດ້ພໍແລ້ວປູນ. ແລ້ວກໍຊິຫາໄມ້ ອີກສອບໜຶ່ງມາໃສ່ພໍດີເນາະ. ໂດຍ ຊິຫາໄມ້ເສັ້ນທີ່ໄດ້ທຸບ ສັ້ນ ຊິເອົາສ່ຳແບບຕົວນັ້ນລະ 3 ແມັດປາຍ. ຊິເອົາຕົວມັນສັ້ນເປັນແບບເລີຍ. ໂດຍ ໂອ້ ອັນນີ້ກະ ເປັນຕາຢູ່ບໍ່ລະ ມັນຄືງະໆແຕກໆຕົວນີ້. ຕົວນີ້ຫັ້ນ ແລ້ວຊິ ໝ່ອງຂໍ້ຕໍ່ມັນນີ້ແຫຼະນີ້ ຊິໄດ້ລຳໃໝ່ອີກ. ໂອ້ ໃສ່ຫີນຫຼາຍ ໃສ່ປະສົມໃໝ່. ໃສ່ຫີນຫຼາຍໂພດເນາະ. ໂອ້ ຄັນຊັ້ນເສຍດາຍເສົາໄມ້ ເສົາໄມ້ເນາະ. ເຫຼັກທີ່ເຫຼືອແຫຼະ. ໂອ້ ເຫຼັກທີ່ເຫຼືອແລ້ວກະໃສ່ກັບຕົວເກົ່າຫັ້ນ. ໂອ້ ອັນນີ້ກະບໍ່ເຫັນຜູ້ໃດມາເຫິງ ບ່າວແຊນກະບໍ່ເຫັນ ບ່າວນົງກະບໍ່ເຫັນ ບ່າວ ປາ ພາເພິ່ນກະບໍ່ເຫັນ ບ່າວສາລີກະບໍ່ເຫັນ ຫຼາຍຄົນບໍ່ໄດ້ຄ່ອຍມາເລີຍເນາະ. ໂດຍ ໄປເບິ່ງສວນບໍ່ບັດນີ້? ໄປ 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 ເນາະ ເພິ່ນກະແນະນຳກ່ຽວກັບໂຄງການທີ່ເພິ່ນຈະເຮັດຕໍ່ໄປ ແລະ ເພິ່ນຢາກເຮັດກະເທີບອອກທາງໜ້າເດີ້ພໍ່ແມ່ພີ່ນ້ອງ ເພາະວ່າເພິ່ນກະກັນຝົນ ຍາມຝົນນັ້ນແຫຼະ ເພາະວ່າຢ້ານຝົນມັນສາດເຂົ້າມາ ຢ້ານໜ້າບ້ານເພິ່ນເປື້ອນ. ເອື້ອຍນ້ອຍເພິ່ນກະ ປາດໂທ້ ສະບາຍດີເອື້ອຍ ສະບາຍດີປະບ່ວງປະຊາມ. ສະບາຍດີ. ເຮັດອີ່ຫຍັງກິນຕອນແລງເປັນຕາແຊບຫອມຫວຍໆແທ້? ແກງເຫັດນັ້ນດອກ ເຂົາດອງໄວ້ແລ້ວແກງເອົາ. ໂອ້ ເຫັດດອງກໍມີເນາະ. ແມ່ນ. ໂອ້ ມີປາພ້ອມໃຫ້ພີ່ນ້ອງ. ໂອ້ຍ ປີ້ງປາໃຫ້ລູກກິນແບບນີ້. ໂອ້ຍ ເປັນຕາໃຫຍ່ໄວຢູ່ດອກ ທ້າວໂດລານີ້ເນາະ. ສະບາຍດີ ທຸ ທຸ ທຸ. ໂອ້ ຂີ້ມູກລະເອີຍ. ເກັ່ງເຮີ້ຍ. ເຕີ ຢາກກິນເຂົ້າ. ຢາກກິນເຂົ້າແລ້ວ ຫຼານນ້ອຍ. ໄປເບິ່ງສວນເຈົ້າກ່ອນ. ສະບາຍດີອ້າຍ. ອ້າຍກິມ. ສະບາຍດີ. ໂດຍ ສະບາຍດີ. ເກັ່ງ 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 ເກັ່ງ. ມີແຕ່ຄົນບໍ່ອາຍແລ້ວບັດນີ້. ໄປເບິ່ງສວນບ່າວສວນ. ຫຼາຍຄົນ ພໍ່ແມ່ລຸງປ້າຢາກໃຫ້ມາເບິ່ງບ່າວສວນ ເພິ່ນວ່າ. ບ່າວນົງກໍມາຕາມຄຳຮຽກຮ້ອງ. ບ່າວນົງບໍ່ໄດ້ມາດົນ ເຫັນເພິ່ນຂໍມາດົນແລ້ວກໍ ເອົ້າ ມື້ນີ້ວ່າບໍ່ໄດ້ໄປໃສ ຄາຍົກບ້ານ ຄາຂຶ້ນເຮືອນອ້າຍ. ປູກແລ້ວຂຶ້ນໄດ໋ນີ້ ພວມຂຶ້ນອັນນີ້ ຜັກນາງຕູ້ນີ້ ໝາກຖົ່ວ. ໂອ້ ໝາກຖົ່ວ ໝາກສາລີ ແລ້ວກໍໝາກຖົ່ວໂຕນີ້ກໍເລີ່ມຊິໃສ່ ອີສັງເຂົາວ່າເຮີ້ຍ ໄປບໍ່ນົງ ຊິໃສ່ ຄ້າງບໍ່? ໄມ້ ໄມ້ ໃສ່ໄມ້ຄ້າງ. ຂໍໂທດຂໍອະໄພ. ປານໃດ. ໂອ້ ງາມເນາະ. ປາ ງາມ ກຳລັງພວມຊິໝາກ. ໂອ້ຍ ສະອອນດິນຈົ້ານີ້ແຫຼະ. ໝາກສາລີ ໝາກເຂົ້າໂພດແລ້ວນີ້. ໝາກເຂົ້າໂພດ ກຳລັງວິດຂຸມ ຂຸມເລິກໄດ້ນີ້ນະ. ໃສ່ວ່າມັນເກັບນ້ຳ. ຂອງຜູ້ຫຼັກຜູ້ໃຫຍ່ບ່າວແສນເອົາມາໃຫ້. ໂອ້ ຂອງບ່າວແສນເບິດແລ້ວບໍ່ແຖວນີ້ນະ? ໂດຍ. ໂອ້ ໂດຍ ໂດຍ ໂດຍ. ຖົ່ວນີ້ກໍແມ່ນໝົດ. ຖົ່ວນີ້ກໍແມ່ນເນາະ. ໃສ່ຝຸ່ນແລ້ວເຊົ້ານີ້. ໂອ້ ເອົາຝຸ່ນຫຍັງໃສ່ນີ້? ຝຸ່ນຈູດກອງເຟືອງ ຈູດເຟືອງໃຫ້ ເຟືອງລະ ເອົາຂີ້ດິນໂຕມັນສຸກເອົາມາໃສ່. ໂອ້ ຂີ້ດິນ ແບບເຮົາຈູດເຟືອງລະ ເອົາຂີ້ດິນໂຕມັນສຸກເອົາມາໃສ່. ໃຫ້ມັນອັນນັ້ນຊະເນາະ. ໃຫ້ ເຮົາບໍ່ມີຂີ້ງົວ. ເຮົາບໍ່ມີຂີ້ງົວ. ແລ້ວກໍ ໃຫ້ດິນມັນດຳ. ເອົາເຂົ້າຂີ້ແກບນຳແດ່. ໂອ້ ງາມຢູ່ບໍ່ ບ່າວນົງ? ງາມອີ່ຫຼີ ງາມ ງາມ ງາມ. ສາລີ ໃສ່ໝາກເຂົ້າໂພດ ໝາກເຂົ້າໂພດເປັນແຖວເລີຍພີ່ນ້ອງ ຄຸ້ມລະສາມ ຄຸ້ມລະສີ່ ແລ້ວແຕ່ອັນນັ້ນເພິ່ນ. ອັນນີ້ເດ້ ນີ້ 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 ອັນນີ້ກໍເປັນຜັກຂອງບ່າວລາວພາເພີນ ກຳລັງແຍກມາແຕ່ພຸ້ນ. ໂອ້ ເຮັດຄືເຂົາດຳນາ. ເພິ່ນວ່າ 15 ເຊັນ ຄູນ 20 ເຊັນ ເພິ່ນໃຫ້ປູກຈັ່ງຊັ້ນ. ເຮົາກໍແຍກມາແຕ່ພຸ້ນ ເຮົາກໍຍັງບໍ່ທັນໄດ້ໃສ່ປຸຍ ແບບວ່າໃຫ້ມັນຫ່າງໆກັນເນາະ. ໂດຍ ມັນຈັ່ງ ໃຫ້ມັນຫ່າງໆ. ໂຕນີ້ເດ້ ນີ້ ນີ້ ຣີວິວໂຕນີ້ນີ້ ປາດໂທ້ ໂທ້ ໂທ້. ໝາກຖົ່ວນີ້ ຖົ່ວຂອງຜູ້ຫຼັກຜູ້ໃຫຍ່ ບ່າວແສນ ບ່າວສາລີ. ໂອ້ ເພິ່ນເອົາໃຫ້. ໂອ້ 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 ປາດໂທ້ ເປັນກະປ໋ອງບໍ່ນີ້ບໍ່? ໂດຍ. ໂອ້ ຫຼາຍເດ້. ປາດໂທ້ ຫຼາຍ. ຮູ້ສຶກວ່າທາງນີ້ງາມກວ່າທາງພຸ້ນເດ້. ທາງພຸ້ນຫັ້ນ ອັນນີ້ກໍ ເນາະ ຄືວ່າບ່າວຈິດວ່າຂຸມໝາກແຕງກໍແມ່ນຄວາມລາວວ່າ ຂຸມໝາກແຕງມັນເລິກກໍບໍ່ເປັນອີ່ຫຼີໃດ໋. ໂອ້ ກໍໄດ້ຖົມຂຸມໃໝ່ ແບບວ່າອາກາດນະ ມັນບໍ່ມີອາກາດ. ມັນບໍ່ມີອາກາດ. ໂດຍ ບໍ່ມີແສງແດດຖືກ. ໂດຍ ກໍຖືກແບບນີ້ ກັບຄວາມ ບ່າວສາລີເພິ່ນວ່າ ເພິ່ນວ່າມັນເລິກໂພດ. ມັນເລິກໂພດເນາະ. ໂດຍ ແລ້ວກໍດິນກໍບໍ່ມີວິຕາມິນດິນ. ມັນເລິກຫຼາຍເນາະ. ມັນເລິກຫຼາຍ. ມັນເປັນດິນ ດິນ ບໍ່ມີຝຸ່ນ. ດິນບໍ່ມີຝຸ່ນ ເພາະວ່າມັນຢູ່ເລິກໂພດ ເພາະວ່າ ໂດຍ ຊ່ວງຊັ້ນປະມານ 50 ປະມານນີ້ແຫຼະ ປະມານ ເນາະ ປະມານ 20 ເຊັນນີ້ກໍມັນຊິມີວິຕາມິນ. ມັນຊິພໍມີວິຕາມິນຂອງດິນ. ຂຶ້ນອີກ. ໂອ້ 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 ແມ່ນຄວາມ ແມ່ນຄວາມຜູ້ວິໄຈມາ ຄວາມບ່າວສາລີເພິ່ນເວົ້ານະ. ໂອ້ ເພິ່ນມາມື້ໜ້າກໍຊິໄດ້ບໍ່ລະອາຍເພິ່ນແຫຼະ. ບໍ່ລະອາຍເພິ່ນແລ້ວ ເພິ່ນ ເຮົາເຮັດອີ່ຫຼີແລ້ວບັດນີ້ເນາະ. ອັນນີ້ ລົມແຮງແລ້ວມັນບໍ່ຢາກອອກ ລົມ ອາກາດ ໜາວແດ່ ເຢັນແດ່. ມັນລົມແລ້ວ ມັນລົມເນາະ. ດິນແຫ້ງເດ້ເນາະ ຄັນມັນລົມຫຼາຍນີ້ ຈະວ່າບໍ່? ສອງເທື່ອຫົດໄດ້ນີ້ໄດ໋. ໂອ້ ເຊົ້າແລງ. ມື້ນີ້ບໍ່ໄດ້ຫົດ ມື້ນີ້ ເຊົ້າແລງ. ເຊົ້າໆ ຕອນທ່ຽງ ມື້ເທື່ອກໍຫົດຕອນທ່ຽງ. ໂອ້ ອັນນີ້ຄືວ່າໝາກສາລີນີ້. ຜັກນາງຕູ ຜັກສາລີ ໂອ້ ຂອງບ່າວລາວພາເພີນອັນນີ້. ໂອ້ ສາລີດຳອັນນີ້. ສາລີດຳ. ໂດຍ ກະເລິກໂພດ. ໂຕ ຖ້າກໍຊິໃສ່ຝຸ່ນໃຫ້ມັນ ໃສ່ປຸຍໃຫ້ມັນ. ງາມສ່ຳກັນ ເລິກໄດ້ໂຕນີ້ໄດ້ ຂຸມເລິກ. ໂດຍ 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 ໂດຍ. ບໍ່ເຄີຍເຮັດເປັນຂຸມເລິກນີ້. ເຫັນບໍ່ ມັນ ຂຸມເລິກ ເປັນໃບດຳໆ. ນີ້ເປັນໝາກກະໂພດດຳຂອງບ່າວລາວພາເພີນກັບພັນລະຍາເພິ່ນນີ້. ໂອ້ ນີ້ເນາະ ຫຼາຍເລີຍ ເປັນແຖວເລີຍຂອງບ່າວລາວພາເພີນຄືກັນ. ໂດຍ ບ່າວລາວພາເພີນ. ສວຍງາມເລີຍນີ້ ໃສ່ຂີ້ແກບເປັນຂີ້ຝຸ່ນ. ມາລອຍກິນນີ້. ອີຫຍັງອັນນີ້ ຄິດວ່າອີຫຍັງກິນ ແບ້ບໍ່? ຈັ່ງວ່າບໍ່ເຄີຍມີແບ້ນຳໝູ່ ເນາະ. ໂອ້ ຄື ໝູຄືລອຍ. ຄືກັດ ໂອ້ ເຈົ້າວ່າເຂົ້າໝ່ອງຫັ້ນວ່າຈັ່ງນັ້ນນະ ເຂົ້າໝ່ອງຫັ້ນລະ ເອີ ໝູກໍມັກໃບອ່ອນ ນີ້ກໍຫາຝຸ່ນໄດ້ ຫາຜ້າຫາຝຸ່ນ ຫາຂີ້ງົວມາໃສ່ ໂອ້ ເອີໆ ໂອ້ ໝ່ອງເພິ່ນເຂົ້າໝ່ອງນີ້ ມື້ອື່ນຈະຊິແປງໃໝ່ ໂອ້ ນີ້ໝາກລິນໄມ້ເນາະນີ້ເນາະ ໝາກລິນໄມ້ນີ້ ຕິດແລ້ວເດ້ນີ້ ເດ້ນີ້ ຕິດແລ້ວ ຕິດແລ້ວນີ້ ຂອງບ່າວແສນ ບ່າວສາລີ ເບິດສູ່ຄູ່ສູ່ຄົນ ບ່າວຈິດ ເພິ່ນມານຳກັນ ເອີໆ ໝາກກັບ ໝາກຜັກກະເດົາ ໝາກກະເດົາເດ້ ໃສ່ໆ ໃຫ້ແມ່ເພິ່ນເບິ່ງ ເອີ ໝາກ ອັນນີ້ກໍເປັນໝາກຖົ່ວເດີບ່າວນົງນີ້ ໂອ້ ອັນນີ້ກໍໄດ້ຖົມຂຸມໃໝ່ ໄດ້ປູກໃໝ່ນີ້ ໂອ້ ນີ້ ຮະ ແຕ່ມາປູກໃໝ່ ຫຼື ຮື້ອອກແລ້ວມາປູກໃໝ່ ໂອ້ ຮື້ອອກແລ້ວມາປູກໃໝ່ ແຕ່ກ່ອນຫັ້ນ ຕິດເຊີຍເນາະ ເອົາໃນຕົວໃໝ່ເອົາມາປູກ ເອົາໃນຕົວໃໝ່ເລີຍ ຕົວນັ້ນຫາມັນເລິກ ຄືບ່າວຈິດເພິ່ນວ່າຂຸມໝາກແຕງ ມັນເລິກໂພດ ແລ້ວເພິ່ນຈັ່ງເອີ້ນສຽງດັງ ເອີ ແລ້ວກໍຂຸມໝາກແຕງ ໂດຍ ແລ້ວກໍປູກໃໝ່ໃສ່ຕົວໜ້າຖົມຖິ້ມ ໂອ້ ສະແດງວ່າຕົວນັ້ນນະຖົມຖິ້ມຕາຍເລີຍ ມັນເລິກໂພດ ເອີ ມັນເລິກໂພດ ກໍເລີຍເອົາໃນມາປູກໃໝ່ ຫາກໍເກີດເອົາແຫຼະ ໂດຍ ຫາກໍ ເອີ ເກີດ ພໍດີງາມຄືກັນໄປຊັ້ນນະ ເລິກໂພດ ເຮົາພັດຢາກວ່າຢາກໄດ້ອາກາດ ນ້ຳ ຢາກໃຫ້ມັນເຢັນ ເອີໆ ນີ້ໆ ມັນເປັນຈັ່ງຊີ້ບໍ່ນ້ອງ ມັນເລິກໂພດ ເອີ ນີ້ໆ ເປັນຈັ່ງຊີ້ ນີ້ໆ ເຫັນບໍ່ ນີ້ມັນເປັນຈັ່ງຊີ້ ພໍ່ແມ່ພີ່ນ້ອງ ໃບມັນແບບບໍ່ມີວິຕາມິນຈາກແສງແດດ ເອີ ອັນນີ້ກໍພວກຂຶ້ນ ແກ້ໄຂໃໝ່ ຖົມຂຸມຂຶ້ນ ໂອ້ ມັນຈັ່ງໄດ້ຂຶ້ນ ຄັນບໍ່ໄດ້ຖົມຂຸມມັນບໍ່ຂຶ້ນນະ ມັນຊິເປັນໃບຫ່ຽວໆເລີຍເນາະ ເອີ ມັນເປັນຄືເຮົາປູກໃນຮົ່ມໄມ້ວ່າຊັ້ນເນາະ ເອີໆ ແມ່ນໆ ແບບນັ້ນ ນີ້ໆ ເຫັນອັນຕົ້ນອັນນີ້ນີ້ ປາດ ກົກຜັກເມັກ ກົກຜັກເມັກ ເອີ ກົກຜັກເມັກ ກົກຜັກເມັກນີ້ ກົກຜັກເມັກ ພໍ່ແມ່ພີ່ນ້ອງ ໂອ້ຍ ກຳລັງເປັນແລ້ວນີ້ ໂອ້ຍ ຕິດແລ້ວນີ້ ຕິດແລ້ວນີ້ ຕິດແລ້ວ ຕິດແລ້ວ ຕົ້ນຕໍ່ໄປນີ້ ນີ້ ຕົ້ນຕໍ່ໄປເປັນກົກກະເດົານີ້ ກົກກະເດົານີ້ ໂອ້ ນີ້ ເປັນກົກກະເດົາດໍ ໂອ້ ມັນດອກແຕ່ຫົວປີວ່າ ໂອ້ ຄັນບ້ານເຮົາຍັງບໍ່ທັນໄດ້ດອກໄດ໋ ເອີ ແມ່ນຢູ່ ຂອງມັນດອກ ໂອ້ ເຫັນຢູ່ຕະຫຼາດ ເອົ້າ ຄືມີຂາຍແລ້ວອະ ປ້າ ຕົວນີ້ກໍຕິດເດ້ແບບນີ້ນະ ແລ້ວນີ້ ດອກແລ້ວ ສະອອນເດ້ ພຸ້ນ ທາງພຸ້ນກໍແຮງສູງ ທາງພຸ້ນແຮງສູງ ເອີ ຕິດມາແລ້ວ ພໍ່ແມ່ພີ່ນ້ອງ ໂອ້ຍ ນີ້ດອກແລ້ວນີ້ ຂອງບ່າວແສນເອົາມາໃຫ້ກັບບ່າວສາລີ ຂອງບ່າວແສນເອົາມາໃຫ້ນະຕົວນີ້ ຂອບຄຸນຫຼາຍໆບ່າວແສນ ໂດຍໆໆ ຂອບຄຸນຫຼາຍໆບ່າວແສນ ໂດຍ ກັບບ່າວສາລີເບິດທີມງານເພິ່ນ ໂດຍ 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 ເປັນແລ້ວຂອງເພິ່ນນະ ເປັນແລ້ວເນາະ ໂດຍ ປູກແປັບດຽວໄດ້ກິນດອກແລ້ວ ຍັງບໍ່ທັນໄດ້ກິນ ໄດ້ກິນກະໄດ້ຫາກ ເອີ ແຕ່ວ່າປະໃຫ້ກ່ອນ ໃຫ້ມັນ ອັນມີໃບ ມີໃບມີກິ່ງ ເອີ ມີໃບມີກິ່ງເນາະ ຈັ່ງໃດມັນຕາຍຊ້ຳ ບໍ່ມີໃບຮັບອັນແສງ ອັນນີ້ແດດ ເຮົາຖົມໃໝ່ໄດ້ບໍ່ນ້ອງນີ້ ຖົມຄືກັນ ອັນນີ້ກະ ເລິກໂພດນີ້ ຈະໄດ້ປູກໃໝ່ ໂອ້ ກະແມ່ນຄວາມບ່າວ ບ່າວຈິດ ເພິ່ນເວົ້າ ເອີ ເພິ່ນເວົ້າ ເອີ ເອີ ອັນນີ້ກະຖົມໃໝ່ເບິດບໍ່ນີ້ ຖົມໃໝ່ນີ້ ເອີ ປູກໃໝ່ ຄັນບໍ່ຖົມແຕ່ກີ້ມັນຊິເປັນຈັ່ງຊີ້ເນາະ ແມ່ນບໍ່ຕົວນີ້ ເລິກຕົວນີ້ຮະ ເອີ ນີ້ໆ ແຕ່ກີ້ມັນຊິເປັນຈັ່ງຊີ້ ມັນຊິເປັນພະຍາດແບບມັນເລິກ ອັນນີ້ກະຖົມດິນຂຶ້ນ ຊິກົນຖິ້ມກໍຊິໄດ້ ຖົມດິນຂຶ້ນລະພຽງນີ້ ແຕ່ເກົ່າເລິກພີ້ ພີ້ກົກມັນ ພີ້ຍາວ ພີ້ໄດ້ ເອີ ຕົ້ນກົກມັນຍາວສ່ຳນີ້ ຈົນມັນຊິໝົດອາຍຸ ເພື່ອຊິ ເອີ ເນາະ ເອີ ອັນລາວກະປູກໄປນຳ ວິໄຈໄປນຳ ແບບວິເຄາະ ເຮົາກໍບໍ່ເຄີຍປູກ ສຶກສາໄປນຳຫັ້ນແຫຼະ ລາວກໍເລີຍ ເອີ ລາວເອີ້ນວ່າເບິ່ງພຶດຕິກຳຂອງ ຜັກ ກຳລັງດອກໝາກແຕງນີ້ ອັນນີ້ ປາດ ຄຸມເລິກ ອັນນີ້ຮະ ໂອ້ ກຳລັງດອກ ທຳມະດາມັນໄດ້ກົກລະ ຄຸມລະຫ້າກົກເນາະ ເອີ ມັນງາມ ເອີໆໆ ອັນນັ້ນເຄີຍເວົ້າກັນກັບແມ່ບັກກິມນີ້ ໂອ້ ຕົວນີ້ບໍ່ ທອງ ຕົວນີ້ບໍ່ຂຶ້ນເນາະ ໂອ້ ໝາກແຕງເພິ່ນນີ້ເຕ້ຍໆ ໄດ້ໝາກໄດ້ດອກແລ້ວເດີ ພໍ່ແມ່ພີ່ນ້ອງ ຈະແມ່ນສະອອນຫຼາຍ ອັນນີ້ກໍ ປາດ ຈັ່ງຊີ້ຫົດກໍບໍ່ຄັກເນາະ ເອີໆ ທຳມະດາມັນໄດ້ຫ້າຕົ້ນ ຄຸມໃຫຍ່ໆຊີ້ ແມ່ນແຫຼະ ຫ້າກົກ ເບິ່ງໃຫ້ເພິ່ນນະ ງາມແລ້ວໄດ້ບໍ່ນ້ອງ ເລິກໄດ້ນີ້ ຈິງໆ ງາມອີ່ຫຼີ ຄຸມໄດ້ນີ້ ຂ້ອຍເຫັນສະອອນເລີຍນີ້ ໂຕ ຍັງ 5-6 ວັນນີ້ກໍໝາກແລ້ວນີ້ ເອີ ອັນນີ້ກໍໝາກນ້ອຍແລ້ວ 5-6 ວັນກໍຂຶ້ນຫຼາຍແລ້ວ ນີ້ໆໆໆ ຕົ້ນອັນນີ້ມັນໂພໂລໂພໂລແທ້ ຕົ້ນອັນໃດ ອັນ ຕົ້ນແມງໂກ້ນີ້ ຕົ້ນມະມ່ວງນີ້ບໍ່ ເອີ ອັນນີ້ດອກເລີຍພີ່ນ້ອງ ຄືຂອງບ່າວຈິດນີ້ ໂອ້ ເພິ່ນໄປກໍຍັງມີຕົ້ນດອກມ່ວງເພິ່ນ ເອີ ຂອງບ່າວຈິດ ໂອ້ ພໍໄດ້ເບິ່ງ ໝາກ ເອີ ນີ້ໆໆ ຕົ້ນໝາກມ່ວງອັນນີ້ ພີ່ນ້ອງ ຕົ້ນໝາກມ່ວງ ຕົ້ນໝາກມ່ວງພັນຫຍັງນີ້? ຈັ່ງວ່າ ເຮົາກໍຍັງບໍ່ ຍັງບໍ່ແນ່ໃຈເນາະ. ເຮົາຄິດວ່າມັນຊິແຕກໃບ. ໂອ້ ທີ່ຈິງພັດເປັນດອກເນາະ. ດອກແຮງດີລະ. ວ້າ ອັນນີ້ກໍໄດ້ຍ້ອນບ່າວຈິດ ຂອບຄຸນຫຼາຍໆ ບ່າວຈິດ. ໂດຍ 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 ໂດຍ. ຢູ່ໃສກໍຢ່າ ເຮົາຂອບພະຄຸນບ່າວຈິດນຳ ບ່າວນົງ. ໂດຍ. ຂອບຄຸນຫຼາຍໆ ບ່າວນົງ ກັບຂອງບ່າວຈິດຄືກັນ. ອັນນີ້ກໍແມ່ນບໍ່? ໂດຍ. ອັນນີ້ກໍຂອງຄຸມໝາກແຕງບ່າວແສນນັ້ນແຫຼະ ເອົາມາໃຫ້ນີ້. ໂອ້ ໄດ້ຖົມໃໝ່ໄດ້ນີ້ໄດ໋. ຖົມໃໝ່ຄືເກົ່າ. ຖົມໃໝ່ຄືເກົ່ານີ້ ຂອງຜູ້ຫຼັກຜູ້ໃຫຍ່ບ່າວແສນເອົາມາໃຫ້ນີ້. ຄັນບໍ່ຖົມນີ້ຈັກວ່າຊິບໍ່ເຫຼືອແລ້ວເນາະ. ບໍ່ເກີດໄດ໋. ບໍ່ເກີດ. ຕົວນັ້ນມັນບໍ່ເກີດ ມັນເປັນສີເຫຼືອງໆ ຄຸມເລິກ ເປັນສີເຫຼືອງໆ ໃບ. ໂອ້ ກໍບ່າວສວນກໍເສຍເວລາໃນຫັ້ນ ຫຼາຍເຕີບ ຫຼາຍອາທິດເນາະ. ເກືອບວ່າເປັນເດືອນເລີຍ. ເກືອບ 20 ວັນ. ໂອ້ ເກືອບ 20 ວັນ. ແກ່ໃໝ່ຕົວນີ້ຫັ້ນ. ໄດ້ແກ່ໃໝ່. ຕົ້ນແຄນີ້ ຕົ້ນແຄເດ້. ຕົ້ນແຄນີ້ເປັນ ຣີວິວນີ້. ອັນນີ້ກໍຂອງ ຂ້ອຍສະອອນນີ້. ໂອ້ ແຕ່ດອກເລີຍນີ້. ຂອງບ່າວຈິດ ຫຼືຂອງເຮົາບໍ່ແມ່ນບ່າວກິມ? ໂອ້ ເອົາມາແຕ່ທາງໃດມາປູກນີ້? ອັນນີ້ກໍເປັນແນວແຄໃນນີ້ແຫຼະ ກົກແຄໃນນີ້ແຫຼະ. ໂອ້ ມັນ ເອົ້າ ມື້ເຊົ້ານີ້ເຮົາກໍໃສ່ຝຸ່ນ ໃສ່ຝຸ່ນ ຫາຝຸ່ນໃຫ້ມັນຄູ່ມື້. ເຮົາແກ້ຄັດເອົາຕາມຄຳເວົ້າບ່າວສາລີຫັ້ນ. ຄັກແລ້ວ. ເພິ່ນວ່າຈັ່ງໃດ? ເພິ່ນວ່າເອົາ 20 ສ່ຳນີ້ 25 ເຊັນ. ຄວາມເລິກ. ຄວາມເລິກ ເຮົາກໍໄປພາດພີ້ເລິກ ກໍມັນນະບໍ່ຢາກຫົດດຸ. ມັນໄປເຮັດບໍ່ຖືກ ບໍ່ຖືກຫຼັກຂອງມັນເນາະ. ອາກາດມັນເດ້. ໂອເຄ ໂອເຄ ເຂົ້າໃຈ ເຂົ້າໃຈ. ຂອງບ່າວລາວພາເພີນກຳລັງຂຽວຂຶ້ນ. ນີ້ເຮົາບໍ່ວິໄຈ ເຮົາປູກຕົວນີ້ເນາະ ເຮົາເບິ່ງນີ້ ຕົວນີ້ກັບ ມັນແຕກຕ່າງເນາະ ກັບຕົວຕື້ນໆ ນີ້ເນາະ. ອັນນີ້ຄືຕົວຕື້ນ ພໍ່ແມ່ພີ່ນ້ອງ ມັນຊິສູງຂຶ້ນໄວ. ອັນນີ້ຕົວເລິກ ໃບຍັງບໍ່ທັນພົ້ນຈາກດິນແລ້ວ ພໍ່ແມ່ພີ່ນ້ອງ. ຕົວນີ້ໃບເລິກ ແລະຕົວນີ້ມັນຖືກແສງແດດຕອນເຊົ້າໆ ກຳລັງພໍດີ ພໍດີ ເພາະວ່າຜັກພືດມັນມັກແສງຕອນເຊົ້າໆ ມັນບໍ່ມັກແສງຕອນທ່ຽງ ຕອນບ່າຍໆ ນີ້ມັນກໍບໍ່ຢາກປານໃດ. ກັບ ບໍ່ ຖ້າມັນສູງວິດຄຸມແລ້ວກໍ ກໍຊິງາມຂຶ້ນເນາະ. ອັນນີ້ໄດ້ແກ້ໄຂໝົດ. ໄດ້ແກ້ໄຂ ກໍຢ່າມັນ. ປາດໂທ້ ເຮົາກໍເອົາບົດຮຽນລະ ຊິບໍ່ເອົາເລິກແບບ ແບບເກົ່າເນາະ. ແບບເກົ່າ ແບບພໍດີພໍງາມ. ພໍດີພໍງາມ ກໍບໍ່ເປັນຫຍັງ ບ່າວສວນເພິ່ນກໍໄດ້ສຶກສາໄປນຳວ່າ ຮຽນຮູ້ເນາະ. ພວມຮຽນ. ພວມຮຽນ ເພິ່ນກໍຫາກະເຮັດປີນີ້ ເພິ່ນກໍຮຽນຮູ້ໃນການປູກຜັກ ປູກແນວຢູ່ແນວກິນນີ້ແຫຼະວ່າ ມັນເຮັດຈັ່ງໃດແດ່ໃນການປູກເພື່ອຊິໃຫ້ມັນລອດ ໃສ່ຫຍັງແດ່ ເພິ່ນກໍຮຽນໄປ ພໍ່ແມ່ພີ່ນ້ອງ. ບ່າວນົງກໍຮຽນຄືກັນແຕ່ລະມື້ກໍ ອັນນີ້ເປັນໝາກເລັ່ນບ່າວແສນນີ້. ໂອ້ ຊ່ວງເພິ່ນຜູກແຂນຫັ້ນເຫຼືອເດ້. ໂອ້ ໝາກມັນເຫຼືອ ແລ້ວກໍເອົາມາໃສ່ ມີຫຼາຍກົກ 10 ປາຍກົກ ຢູ່ພຸ້ນກໍມີ 10 ຕົ້ນ. ໂອ້ ແລ້ວກໍແຍກໃສ່ໃນນີ້ ນັ້ນນະ ນັ້ນແດ່. ປາດໂທ້ ຂ້ອຍສະອອນດິນ ແລະເຂດນີ້ດິນມັນງາມເດ້ ເພິ່ນນະ ດິນງາມ ເຮົາຂຸດບໍ່ເລິກກໍໄດ້. ນາງຕູກຳລັງເກີດ. ໂອ້ ນາງຕູຂອງບ່າວແສນ. ໂອ້ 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 ແລ້ວນີ້ກໍຂອງບ່າວລາວພາເພີນ. ອັນນີ້ຜັກຫຍັງອັນນີ້ ຄື ອັນນີ້ຜັກຊີ. ໂອ້ ຜັກຊີ. ຕົວນັ້ນນະ ເຮົາຊິໄດ້ແຍກອອກອີກ. ອັນນີ້ບໍ່ ມັນຖີ່ພຸ້ນເນາະ. ໂອ້ ນີ້ເດ້ພໍ່ແມ່ພີ່ນ້ອງ ຈັກຜັກອີ່ຫຍັງແຫຼະ ກໍຖືວ່າຖີ່ຢູ່. ຜັກ ຄືຜັກກາດເນາະ. ອີ່ຫຍັງວ່າ ຜັກກາດບາງບົວທອງ. ໂອ້ ບ່າວລາວເພິ່ນອ່ານ ບາງບົວທອງ. ມັນຖີ່ເນາະ ເພິ່ນກໍເລີຍຊິແຍກໃຫ້ ເລີຍຊິແຍກ ຄືເຮົາດຳນາ. ປັກເທື່ອລະຕົ້ນ ຂ້ອຍກໍແຍກຈັ່ງຊັ້ນໄດ໋ ຂ້ອຍເອົາໄມ້ຈິ້ມດິນ ແລ້ວຂ້ອຍກໍສຽບເຂົ້າຈຶບ. ມະເຂືອຫວານຂອງບ່າວແສນ. ໂອ້ ຂອງປານັນບໍ່? ຂອງປານັນບໍ່ຕົວນີ້? ໂອ້ ຂອງບ່າວແສນ ຕົວນີ້ໝາກແລ້ວ. ໂອ້ ໝາກແລ້ວ. ແລ້ວປູກອີ່ຫຍັງກໍເປັນເດ້ ບ່າວສວນໃນມື້ເຢັນເດີ. ເປັນນຳແມ່ຄິມບໍ່ຈັກນີ້ ວ່າ ຜິດພາດມາຫຼາຍແລ້ວ ບ່າວໂນ. ໂດຍ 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 ບ່າວສາລີ ຄືບ່າວສວນກໍຜິດພາດມາຫຼາຍແລ້ວ. ໂດຍ ຄືວ່າເຮັດຄຸມເລິກໂພດ. ອໍ ເລິກໂພດ ແລ້ວກໍເສຍເວລາ ໃນການ ເສຍເວລາໄດ້ແກ້ໃໝ່ ໄດ້ແກ້ໃໝ່ ແລ້ວກໍໄດ້ປູກໃໝ່. ແລ້ວກໍໄດ້ບໍ່ໝົດແນວດອກ ພັນແນວປູກກະຊິເອົາໃນນີ້ແຫຼະ. ອໍ ເຮົາກະຂໍໂທດຂໍອະໄພຜູ້ຫຼັກຜູ້ໃຫຍ່. ເຮົາກະພວມຮຽນປູກວ່າຊັ້ນ ບໍ່ເຄີຍປູກ. ຫາກະຮຽນປູກປີນີ້. ໂດຍ ຫາກຮຽນປູກປີນີ້. ແຕ່ວ່າປີນີ້ຂະໜາດປີທຳອິດເດ້ນີ້ ລົງມືເຮັດປີທຳອິດ ຫາກະຮຽນຮູ້ ຜົນຜະລິດອອກມານີ້ຫຼາຍກວ່າເກີນຄາດ. ໂດຍ ອັນນີ້ກໍຄືບ່າວສວນນີ້ ຢາກຄິດຢູ່ໃນໃຈວ່າ ຢາກໃຫ້ສາລີ ຢາກໃຫ້ກະໂພດ ຢາກໃຫ້ໝາກຖົ່ວນີ້ ຂຶ້ນວິດຄຸມໄວໆ ຢາກໃຫ້ຜູ້ຫຼັກຜູ້ໃຫຍ່ມານີ້ ພໍບໍ່ລະອາຍ. ອໍ ມັນໃຫຍ່ຊ້າ. ມັນໃຫຍ່ຊ້າເນາະ. ໂດຍ ຄືວ່າ ຂະໜາດເພິ່ນວ່າ ເອົ້າ ມັນຄືຕັ້ງແຕ່ດົນແລ້ວມັນຄືບໍ່ສູງ. ນັ້ນແຫຼະ ເຮົາກໍຢາກໃຫ້ວິດ ຢາກໃຫ້ມັນວິດຕິຄຸມ. ຢາກໃຫ້ມັນສູງ ຢາກໃຫ້ມັນຈະເລີນເຕີບໂຕໄວໆ ວ່າຊັ້ນເຖາະ. ໂດຍ ອັນນີ້ເຮົາກໍແກ້ໄຂມາໝົດແລ້ວທາງພຸ້ນ. ໂອ້ ແກ້ໄຂໄດ້ແລ້ວ ແກ້ໄຂໄດ້ແລ້ວທາງພຸ້ນເນາະ. ມາເບິ່ງໝາກແຕງໂມບໍ່ບາດນີ້? ໃຊ້ແຕງໂມຈິນຕະລາມາໃໝ່. ເອົ້າ ອັນນີ້ຄືວ່າໝາກເຜັດ. ປ້າ ເບິ່ງ ອັນນີ້ມະເຂືອ ມະເຂືອນ້ຳບາດນີ້ ປະສົມປະສານໄດ້ໜ້ອຍໜຶ່ງ. ອັນນີ້ໝາກຖົ່ວເກົ່າເພິ່ນ ຂອງຂ້ອຍກໍເບິດແລ້ວ ຊິໄດ້ກົ້ນໝາກຖົ່ວເກົ່າອອກຄືກັນແລ້ວບາດນີ້. ແມງອັນນີ້ເຮັດໝົດເລີຍ ແມງອັນນີ້ເຮັດ ແມງເຕົ່າທອງ. ຈັ່ງວ່າ ມັນກິນຮອດໝາກ. ໂອ້ ບົ້ງບໍ່? ໂອ້ ແບບນີ້ບົ້ງເລີຍແບບນີ້ ກິນໝົດຮອດໝາກ ໝົດຮອດໃບ ມັນຊິເສື່ອມປິດໄປເລື້ອຍໆ. ອັນນີ້ ມື້ເຊົ້ານີ້ກໍປິດແລ້ວໜ່ວຍໜຶ່ງ. ໝາກແຕງໂມ ໝາກແຕງນີ້ບໍ່? ແຕງ. ໂອ້ ໝາກ ປິດໃຫ້ບັກຫຼ້າ ໜ່ວຍໜຶ່ງ. ຕາມບ່າວແຊນເພິ່ນເວົ້າແຫຼະ ສ່ຳແຂນນີ້ ໃນນີ້. ຍັງບໍ່ທັນໄດ້ໃສ່ໄມ້ສັງກິດ ໄມ້ ກໍເອີ້ນ ໄມ້ຄາງເນາະ ໄມ້ຄາງ. ອັນນີ້ກໍໝາກໂມ ນີ້ເດ້ໝາກໂມ. ຄັນວ່າ ໂອ້ ເຄືອແບບນີ້ຫັ້ນ ບ່າວສວນວ່າມັນຕ້ອງໄດ້ໝາກເນາະ. ໂອ້ ຄັນວ່າເຄືອແບບນີ້ເນາະ ມັນບໍ່ຫຼາຍ ເຄືອໝາກໂມນີ້. ໂອ້ ອັນນີ້ຄືໝາກໂມ ບ່າວນົງເອົາມາໃຫ້. ບາງຫັ້ນຫັ້ນ ແລ້ວກໍຊິມີ ນີ້ແນ່. ຜູ້ເອົາມາໃຫ້ບໍ່ໄດ້ກິນ ເພາະວ່າປູກບໍ່ເປັນ. ບ່າວນົງປູກນັ້ນກໍເປັນມະລັງຈອງຈອຍ. ກົກຂາ ພວກຂາຂອງບ່າວນົງ. ໂອ້ ນີ້ໝາກອຶ ໝາກອຶນີ້ໄດ້ຢູ່ຂ້ອຍນະ. ໝາກອຶ ໝາກອຶນະຕິດງ່າຍ ແຕງໂມນີ້ຍອມເລີຍ. ແຕງໂມນີ້ມັນ ອັນນີ້ກໍເປັນບ່ອນຕີນໂພນນີ້ງາມ. ໂອ້ ເນາະ ຕີນໂພນໝ່ອງນີ້ ກໍໄດ້ແກ້ໄຂໃສ່ປຸຍໝົດແລ້ວເດ້. ໂອ້ ໃສ່ປຸຍ ໝົດຮຽບຮ້ອຍແລ້ວ. ໃສ່ປຸຍຮຽບຮ້ອຍ ຫາກະໃສ່ເຊົ້ານີ້ ສອງເທື່ອໃສ່ເລີຍໄດ໋. ໃສ່ປຸຍ ໃສ່ຝຸ່ນ ມື້ຊືນນີ້ໃສ່ຝຸ່ນ ມື້ເຊົ້ານີ້ໃສ່ຝຸ່ນ. ສັບໜາຖົມໄວ້ດິນ ໃສ່ປຸຍໝົດແລ້ວນີ້. ອັນນີ້ ປຸຍເມັດນຳບໍ່? ປຸຍເມັດນີ້ ໂອ້ ມາເບິ່ງປຸຍເຮົາຊື້. ຕ້ອງແບບ ເຮົາຢາກໄດ້ປຸຍຂຽວໆຫັ້ນ. ໂອ້ ປຸຍຂຽວນີ້ດີແບບໃດ? ມັນຊິມີເມັດຂຽວ ເມັດຂຽວ ເມັດສີເທົານຳແດ່. ໂອ້ ໂອ້ ມັນຊິມີເມັດຄື ແບບນີ້ນີ້ບໍ່? ບໍ່ແມ່ນ ເຮົາບໍ່ຢາກມັກ. ໂອ້ ຕົວນີ້ບໍ່ແມ່ນເນາະ. ເຮົາຢາກໄດ້ຕົວເມັດຂຽວ ມັນຊິມີເມັດແດງ ເມັດຂຽວ ເມັດຂຽວ ກໍຊິເມັດໃຫຍ່ກວ່ານີ້ແມ່ນບໍ່? ສ່ຳນີ້ຄືກັນ ແລ້ວກໍຊິມີເມັດຕົວນີ້ນຳແດ່ ແລ້ວກໍຊິມີເມັດຂາວ. ໃນເມັດດຽວ ມັນຊິເປັນຫຼາຍສີ ໃນຖົງດຽວຫັ້ນ. ໂອ້ ໃນຖົງດຽວ ໃນຖົງດຽວບໍ່? ອໍ ມັນຊິເອີ້ນວ່າປຸຍໝາກ ປຸຍໝາກ. ຈັກວ່າປຸຍລວມຈັກ. ປຸຍລວມອະ. ສຸດຍອດເລີຍ ຜົນຜະລິດປີແລກຂອງບ່າວສວນ ພໍ່ແມ່ພີ່ນ້ອງ ຜົນຜະລິດທີ່ໄດ້ລົງມືເຮັດອີ່ຫຼີ ລົງມືເຮັດຈິງ ຖືວ່າຜົນອອກມາເກີນຄາດ. ອັນນີ້ລໍຖ້າແຕ່ ເອີ້ນວ່າ ອັນນີ້ຫັ້ນ ຄືວ່າວ່າງເປົ່ານີ້ ຄືວ່າຖ້າຜັກນາງຕູ້ເອົາມາໃສ່. ທີ່ມັນວ່າງນີ້ເນາະ. ໂດຍ ເບ້ຍມັນຍັງສັ້ນ ເບ້ຍມັນຍັງນ້ອຍ ບໍ່ສາມາດທີ່ຈະກົ້ນອອກມາ ຫຼົກອອກມາປູກ. ເລີຍຈົ່ງໄວ້ ບ່ອນປູກ. ໂອ້ ກໍເລີຍປະໝ່ອງນີ້ມັນວ່າງກ່ອນ. ວ່າງກ່ອນ ສະແດງວ່າວາງແຜນໄດ້ດີແລ້ວນີ້ເນາະ. ວາງແຜນແບບ ອັນນັ້ນກໍປູກແລ້ວ. ອໍ ປູກແລ້ວ ຄືວ່າໝາກກະໂພດບ່າວແສນນີ້ ຂຶ້ນແລ້ວໄດ໋ ໝາກກະໂພດ ເນາະ ຂາວນີ້ ຂຶ້ນຄັກເລີຍ. ຂຶ້ນກັບດິນ ຂອງບ່າວແສນນີ້ຂຶ້ນແລ້ວ ຂຸມຕື້ນ ຄັນວ່າເຮົາເຮັດ ຂຸມນ້ອຍໃຫ້ເພິ່ນເນາະ. ພາດກະຢ່າມັນ ຖືວ່າບໍ່ເປັນຫຍັງເນາະ. ບໍ່ເປັນຫຍັງ ຖືວ່າຍັງບໍ່ຊ້າເກີນໄປ. ຍັງທັນຢູ່ດອກ ເພາະວ່າຊ່ວງນີ້ກໍຍັງເປັນລະດູໜາວຢູ່. ໂດຍ ຍັງເປັນລະດູໜາວ ຍັງຊິທັນຢູ່ດອກ ຄືຊິບໍ່ ໂຕ ເອົ້າ ພໍ່ແມ່ພີ່ນ້ອງ ມື້ນີ້ກໍຊິໄດ້ອຳລາພາຈາກພຽງເທົ່ານີ້. ບ່າວສວນເພິ່ນພາເບິ່ງສວນ ຫຼັງຈາກທີ່ເພິ່ນໄດ້ລົງມືເຮັດເກືອບໄດ້ບໍ່ເດືອນໜຶ່ງ ກະຊິໄດ້ພຸ້ນແຫຼະ ເນາະ ໄດ້ແກ່ໃໝ່ ຄັນຊັ້ນ ຊິໄດ້ໝາກແລ້ວ. ເດືອນກວ່າໆໄປ. ເອົາ ອັນນີ້ບ່າວສວນກໍຂອບໃຈ ໂດຍ ຂອບພະຄຸນຫຼາຍໆ ກັບຜູ້ຫຼັກຜູ້ໃຫຍ່ ບ່າວແສນ ບ່າວສາລີ ຂອບພະຄຸນຫຼາຍໆເດີແມ່ເດີ ແມ່ເພັດຢູ່ຕ່າງປະເທດ. ມື້ໜ້າບ່າວສວນຊິຂໍໄວ້ ຊິຂໍເບີໂທບ່າວແສນໄວ້ ກັບເບີໂທບ່າວລາວພາເພີນ ໂດຍ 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 ບ່າວນົງ ພໍໄດ້ເອົາໄວ້ ຍັງບໍ່ທັນໄດ້ມີໂທລະສັບດອກ ພໍໄດ້ໄວ້ ຕິດຕໍ່ ຈົດໄວ້ເນາະ ເພິ່ນຊ່ອຍເຫຼືອບ່າວສວນຫຼາຍ. ໂດຍ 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 ບ່າວສວນຊິເຮັດແບບບໍ່ມີຄຸນຄ່າກໍບໍ່ໄດ້. ໂດຍ ຢາກໄດ້ເບີໂທເພິ່ນ ຊິໃຫ້ບ່າວນົງເອົາໃຫ້ເດີ ບ່າວນົງ ຂອງບ່າວລາວພາເພີນ ກັບພັນລະຍາເພິ່ນ ກັບບ່າວລາວພາເພີນ ເບິດສຸຂູສຸຄົນ ບ່າວແສນ ບ່າວສາລີ ບ່າວຈິດ ສາທຸ. ໂອເຄ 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 ຂອບມົກຂອບໃຈ ຂອບພະຄຸນຫຼາຍໆ ພໍ່ແມ່ພີ່ນ້ອງລຸງປ້າເບິດສຸຂູ ຮັບຊົມບັນຍາກາດຂອງການພາທົວສວນບ່າວສວນ ພໍ່ແມ່ພີ່ນ້ອງ. ເພິ່ນກໍຢາກໃຫ້ມາຣີວິວແຕ່ດົນແລ້ວ ເພາະວ່າເພິ່ນເຊື່ອໃຈໝັ້ນໃຈຕົວເອງວ່າຕົວເອງເຮັດໄດ້ແລ້ວ ພໍ່ແມ່ພີ່ນ້ອງ. ບ່າວນົງກໍບໍ່ໄດ້ແວ່ມາດົນ ພໍ່ແມ່ພີ່ນ້ອງກໍຫຼາຍຄົນຢາກໃຫ້ມາເບິ່ງນັ້ນແຫຼະ. ຫຼາຍພໍ່ແມ່ເພິ່ນກໍບອກໃຫ້ມາຫາບ່າວສວນນີ້ເດີ ບ່າວນົງຫາກໍມີເວລາມື້ນີ້ ພໍ່ແມ່ພີ່ນ້ອງ. ໂອ້ຍ ແມ່ນ. ກໍເລີຍ ເອົ້າ ຄ່ຳໆ ກໍເລີຍແວ່ມາຫາເພິ່ນ ເພິ່ນກໍໄດ້ຢູ່ພ້ອມໜ້າພ້ອມຕາພ້ອມຄອບຄົວແລ້ວ ເພິ່ນກໍພາມາເບິ່ງສວນຂອງເພິ່ນ ຜົນຜະລິດຂອງເພິ່ນທີ່ເພິ່ນໄດ້ລົງມືເຮັດ ກໍຖືວ່າເກີນຄາດ ພໍ່ແມ່ພີ່ນ້ອງ. ທຸກຢ່າງມັນກໍກຳລັງຊິຈະເລີນເຕີບໂຕໄປເລື້ອຍໆ ພໍ່ແມ່ພີ່ນ້ອງ. ທຸກຢ່າງເພິ່ນກໍກຳລັງສຶກສາຮຽນຮູ້ໃນການເຮັດສວນ ໃນການປູກຜັກປູກຫຍ້າເນາະ. ເອົ້າ ນີ້ຫາປູກນຳຫຼັງ. ອໍ ປູກນຳຫຼັງ ຕົວນັ້ນຫາປູກກ່ອນ. ບໍ່ຂຶ້ນຈັກເທື່ອບໍ່? ເອົ້າ ບັດນີ້ກໍຊິອຳລາພາຈາກພໍ່ແມ່ພີ່ນ້ອງໄປອີ່ຫຼີເດີ ພໍ່ແມ່ພີ່ນ້ອງ. ຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມ ແລະ ຄອມເມັນໃຫ້ກຳລັງໃຈບ່າວສວນ. ຈັ່ງໃດກໍຂອບມົກຂອບໃຈ ຂອບຄຸນຫຼາຍໆ ພໍ່ແມ່ພີ່ນ້ອງ ລູກປ້າເບິດສຸຂູສຸຄົນ.